ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງວີນາ ສາວຫຼວງພະບາງເດີທຸກຄົນເອີຍ. ສະບາຍດີກັນຕອນເຊົ້າແລງທຸກຄົນເນາະ. ຕອນນີ້ກໍຄືຢູ່ທີ່ສວນຢາງອີກແລ້ວທຸກຄົນ ຢູ່ທີ່ສວນຢາງຂອງພໍ່ສົມສັກທຸກຄົນເນາະ. ແຕ່ວ່າຕອນນີ້ຢູ່ສວນຢາງນ້ອຍ ກໍຄືເຮົາເວົ້າກັນໄວ້ມື້ວານນີ້ທຸກຄົນເນາະ ວ່າຊິມາແປງເໝືອງທຸກຄົນເນາະ ມາເຊາະເໝືອງ ເພາະວ່າພໍ່ສົມສັກກະໄຖນາແລ້ວລະທຸກຄົນ. ພໍ່ສົມສັກກໍວ່າໄຖນາແລ້ວຕັ້ງແຕ່ຕອນ 11 ໂມງເນາະທຸກຄົນເນາະ 11 ໂມງສວຍພຸ້ນນະ. ໃຫ້ແລ້ວພໍ່ສົມສັກກໍພັກຜ່ອນທຸກຄົນ. ມື້ນີ້ຄືແບບແດດແຮງໆທຸກຄົນ ແດດຮ້ອນແດດແຮງຂະໜາດເລີຍ ແບບບໍ່ມີຝົນ ບໍ່ມີຝົນມາສອງມື້ແລ້ວເນາະພໍ່ເນາະ. ແບບອາກາດແບບປອດໂປ່ງນະທຸກຄົນ ແຈ້ງສະຫວ່າງ ບໍ່ມີຝົນມາສອງມື້ລະ. ເຮົາກໍບໍ່ໄດ້ຄ້ອມໂປະໄດ້ກຣີດຢາງ ແຕ່ວ່າພໍແບບບໍ່ມີຝົນແລ້ວກະ ຢາງກໍບໍ່ໄດ້ກິນນ້ຳທຸກຄົນເນາະ. ບໍ່ຮູ້ວ່າມື້ນີ້ຊິຕົກຫຼືບໍ່ ແຕ່ວ່າມັນກໍແບບຊົງກໍຄືຢູ່ທຸກຄົນ ລົມໆເຢັນໆຢູ່. ນີ້ມາແປງເໝືອງທຸກຄົນເນາະ. ແມ່ຄູນກໍຫາກໍອອກໄປມື້ກີ້ ເພາະວ່າໄປຮັບໄທເກີ. ພໍ່ແມ່ກໍຫາກໍພາກັນໄປເຮັດວຽກສວນຢູ່ສວນຢາງແລ້ວ ກໍກິນເຂົ້າ ແລ້ວກໍພາກັນພັກຜ່ອນໜ້ອຍໜຶ່ງ ກໍເຂົ້າມາເລີຍຕອນນີ້. ຕອນນີ້ຕົ້ນຕານເລີ່ມກຳລັງຊິເຊາະແລ້ວທຸກຄົນເນາະ ວ່າຊິເອົານ້ຳເຂົ້າ. ພໍ່ສົມສັກບອກວ່າຖ້າສົມມຸດດຽວຝົນມາທຸກຄົນເນາະ ຝົນມາກໍຊິເລີ່ມເອົານ້ຳເຂົ້າລະ ແຕ່ວ່າຝົນຍັງບໍ່ມາເລີຍ. ຝົນມາແລ້ວກໍເລີ່ມເອົານ້ຳເຂົ້າລົງເໝືອງ ເພາະວ່າເຮົາຕ້ອງໄດ້ແຊ່ ໄດ້ໝັກຂີ້ໄຖໄວ້ທຸກຄົນເນາະ ຂີ້ດິນຂີ້ໄຖຫຍັງໄວ້ຫັ້ນນະ. ມື້ນີ້ໃສ່ບໍ່ພີ່ອັນແນ່ມາ ໄດ້ໝັກຂີ້ດິນຂີ້ໄຖໄວ້ຊັ້ນຊະ ແບບຊ່ວງເຮົາຊິເລີ່ມຊິເຮັດດາດຳນາມາທຸກຄົນເນາະ ຕ້ອງໝັກໃຫ້ມັນອ່ອນໆໄວ້. ໄປ ດຽວມາເບິ່ງກັນທຸກຄົນເອີຍ ກະຊິເຮັດຫຍັງແດ່ ກະຊິຖາງຍົກຖາງຫຍ້າໄປ ມາຍອກມາແຍກເນາະ. ນີ້ ພໍ່ສົມສັກບອກວ່າໃຫ້ອັນ ແຕ່ແຖວນີ້ໄປທຸກຄົນເນາະ ເພາະວ່າແຖວນັ້ນມາກໍຄືເໝືອງເຮົາຍັງເລິກຢູ່ ເນື່ອງຈາກວ່າເຮົາຂຸດເຮົາເຈາະໃສ່ອັນນັ້ນທຸກຄົນເນາະ ເຮົາຂຸດເຮົາເຈາະໃສ່ເບ້ຍຢາງ ມັນກໍເລີຍວ່າຢາກເລິກໆ ແຕ່ວ່າມາບັດນີ້ ໂຕນີ້ນີ້ກໍຍັງເລິກຢູ່ ເລິກຢູ່ທຸກຄົນເນາະ. ເອົາເພິ່ນໄປຫາໃນນີ້ວ່າເຊາະແຖວໆນີ້ໄປບໍ່ ທາງແຖວນີ້ທຸກຄົນເນາະ. ໂອ້ຍ ເລິກແທ້ ວ່າມາການຕັກກະແຕນ ເຊາະທາງແຖວນີ້ໄປແລ້ວກະຄ່ອຍໆເຊາະ ເຊາະ ເຊາະ ທຸກຄົນເນາະ ເອົາລົວ ເອົາຊວນ ເອົາຫຍັງຄ່ອຍໆເຊາະລົງ ເພາະວ່າເຮົາກໍແບບບໍ່ໄດ້ເຮັດໃຫ້ມັນເລິກແຮງຫັ້ນນະ ໃຫ້ແບບພໍແບບນ້ຳໄຫຼທຳມະດາໄປທຸກຄົນເນາະ. ອຸດສ່າແບກຈັກມາທຸກຄົນ ແຕ່ວ່າຈັກໜ້າຈະຕັດບໍ່ໄດ້ ໜ້າຈະແບບຄ່ອຍໆຖາງໄປເອົາ ຄ່ອຍໆເອົາຜ້າເປີດໆໄປ. ຮ້ອນ ຮ້ອນທຸກຄົນເອີຍ ມື້ນີ້ຮ້ອນ ຮ້ອນວ່າ ແດດແບບ ແດດໂຄດແຮງເລີຍທຸກຄົນ. ບັດມື້ທີ່ມີນາຊັກເຄື່ອງຫັ້ນນະ ມື້ໃດຫັ້ນນະຝົນຕົກ ມື້ໃດທີ່ແບບບໍ່ໄດ້ຊັກເຄື່ອງ ແລ້ວກໍຄືຟ້າແດດທຸກຄົນ. ມື້ອື່ນວ່າຊິຊັກເຄື່ອງ ມາຖ້າເບິ່ງວ່າຝົນຊິຕົກຫຼືບໍ່ເນາະ. ທຸກຄົນເບິ່ງບັນຍາກາດພຸ້ນນະ ສວຍງາມເກີນທຸກຄົນເອີຍ. ອາກາດປອດໂປ່ງມາສອງສາມມື້ນີ້ທຸກຄົນເນາະ. ໃຫ້ຕົ້ນຕານເຂົ້າໄປຖ້ານຳກັນ ການຕັກກະແຕນກໍຫຼາຍແຮງທຸກຄົນ. ມື້ນັ້ນເຮົາການເຮົາໃສ່ເຮົາຕົວໃຫຍ່ທຸກຄົນເນາະ ເຮົາຕົວໃຫຍ່ແລ້ວກໍກັບທຸກຄົນ ພຸ້ນແຫຼະ ຕ້ອງການແລ້ວ ອ້ອມພຸ້ນ ອ້ອມໄປພຸ້ນ ພຸ້ນ ພຸ້ນເລີຍທຸກຄົນ. ແຕ່ວ່າກໍຍັງໄດ້ບັກຫຼາຍເນາະ ເຮົາມາການປະມານຊົ່ວໂມງໜຶ່ງເລີຍທຸກຄົນ ຊົ່ວໂມງໜຶ່ງ. ແຖວນີ້ກໍບໍ່ໄດ້ເຊາະຫວາ? ຮະ? ອໍ ແຕ່ວ່າຮົກແຮງເນາະ. ເພິ່ນເອົາຈັກມາລະກັນແລ້ວເຕີຍ ຈັກມາແຕ່ ແລ້ວຄືຊິໄວເຂົ້າວ່ານະ ແຮງຊ້າຫວາ. ພໍ່ສົມສັກແລ້ວໄວເນາະ ເພິ່ນເນາະ ໄປເນາະ ເພາະວ່າມື້ວານນີ້ພໍ່ສົມສັກກໍໜ້າຈະໄຖປະໄວ້ເດ້ທຸກຄົນເນາະ ວັນທີ່ພວກມີນາອອກໄປຫັ້ນນະ ມື້ນີ້ກໍເລີຍແລ້ວໄວ. ໂຕນັ້ນສອງມື້ ໂຕນີ້ມື້ດຽວ. ຄັນວ່າສອງຄົນມາຊ່ອຍກັນກໍແລ້ວມື້ດຽວເດ້ເພິ່ນເນາະ. ແຕ່ວັນນີ້ພໍ່ສົມສັກໄຖຄົນດຽວ ຕົ້ນຕານກໍຂັບລົດອີແຕນບໍ່ເປັນທຸກຄົນ ຮຽນກໍບໍ່ອັນນັ້ນ ຢ້ານລົດອີແຕນສັບໜ້າຜາກ. ໂອ້ໂຫ ເພິ່ນເມືອງວັນນີ້ເນາະ ໂຄ້ງເພິ່ນເດ້ ບໍ່ໄດ້ໄປທາງອີກເລີຍ. ນີ້ຟ້າຮ້ອງມາແລ້ວເຫັນບໍ່? ມີນາເວົ້າເລື່ອງວ່າຊິຊັກເຄື່ອງແລ້ວ ຟ້າເລີ່ມຮ້ອງມາແລ້ວ. ຄົນຕົ້ນຢາງພໍ່ສົມສັກໂຕນີ້ໃຫ້ມັນຫັກເອງເລີຍ ຕົ້ນນ້ອຍໆກໍຫັກເນາະ ໃນທັງໆທີ່ມັນກໍບໍ່ໄດ້ເນົ່າເດ້. ມັນເນົ່າອະທຸກຄົນ ມັນກໍບໍ່ໄດ້ເນົ່າ ມັນກໍເປັນຕົ້ນອີ່ຫຍັງດີໆ ແຕ່ວ່າຟ້າລົມຝົນຕົກຕອນນີ້ແຮງສຸດນະຫັ້ນນະ ມັນຫັກລົງເລີຍ ໂຕນ້ອຍໆກໍຫັກທຸກຄົນ. ນີ້ ເທົ່ານີ້ແຫຼະ ອູ້ ຮົກແຮງທຸກຄົນເອີຍ ຮົກຂະໜາດ. ໝາກອັນນີ້ຄືໝາກລອງກອງຂະໜາດທຸກຄົນ ຄືແຖວນີ້ເນາະ ເປັນກະຖາງກະເຊາະໄປໝົດ. ແຕ່ວ່າເລື່ອງເລິກມັນກະເລິກຢູ່ທຸກຄົນ ມັນເລິກໄດ໋ ແຕ່ວ່ານີ້ແຫຼະ ມັນທັງຮົກຊື່ໆເນາະ ເຮົາຕ້ອງແບບໄດ້ມາອະນາໄມມັນ ແລ້ວກະເຊາະລົງດາມເດັກດາມນ້ອຍ ເນື່ອງຈາກວ່າດຽວແບບເວລານ້ຳໄຫຼນ້ຳຫຍັງລົງຈັ່ງຊີ້ນະ. ໂອ້ ຕົ້ນຢາງນີ້ອອນຊອນທຸກຄົນ ຕົ້ນຂະຫຍາ ຕົ້ນຂະຫຍາ. ນີ້ກະບ່ອນຕໍ່ຫົວບາດນີ້ ນີ້ໜ້າຈະໄດ້ຂຸດແຖວນີ້ແຫຼະ ເພາະວ່າມັນຂີ້ດິນມັນລົງທັບລົງທຸກຄົນເນາະ. ໂອ້ ມະນາວ ມະນາວສີທຸກຄົນ ເລີ່ມອອກອັນນັ້ນລະ. ໂອ້ ມີນາຄືຫາກະເຫັນວ່າມີນາມາລົງມານີ້ຕະຫຼອດນະ. ໝາກນາວຂອງອັນຄົນເອົາມາປູກ ເພິ່ນສັ່ງມາປູກທຸກຄົນເນາະ. ແຕ່ມັນອອກໄປນອກຮົ້ວເພິ່ນເລີຍ. ກິນລະເຫັນໜ່ວຍໜຶ່ງເລີຍ ອັນນີ້ລະ ມີນາລະຄືຊິມີນ້ຳຕົ້ນ ໂຕນີ້ແກ່ລະທຸກຄົນ ນີ້ມີນ້ຳແລ້ວນີ້ ໄປດົມ ກະຫອມຢູ່ ເປັນບັກຫຼາຍທຸກຄົນ ໝາກນາວນະ. ຈະເປັນໝາກນາວສີເນາະທຸກຄົນເນາະ ໝາກນາວສີມັນຈະບໍ່ຄ່ອຍສົ້ມ ແລ້ວກະຈະບໍ່ຄ່ອຍມີນ້ຳຫຼາຍ ຖ້າມັນບໍ່ແກ່ອີ່ຫຼີທຸກຄົນ ຈະແບບໜ່ວຍໃຫຍ່ໆທຸກຄົນເນາະ. ນີ້ ອັນນີ້ແບບເມືອງຄົນເລິກເລີຍທຸກຄົນ ແຖວນີ້ນະ ນ້ຳໂລ່ງດີຂະໜາດນີ້ ແຖວນີ້ແຫຼະ ນີ້ແຫຼະ ຊິເປັນຕໍ່ຫົວນີ້ໃຫ້ທຸກຄົນ ນີ້ແຫຼະ ຂຸດແຖວນີ້ແຫຼະ ນີ້ແຫຼະ ເພາະວ່ານ້ຳມັນ ດິນມັນຖົມລົງທຸກຄົນເນາະ ແລ້ວມັນກະແບບ ມັນຢາກຕື້ນໜ້ອຍໜຶ່ງຫັ້ນນະ. ອັນນີ້ມັນບໍ່ກ່ຽວວ່າເລິກທຸກຄົນ ມັນຮ່ອງຢູ່ນະ. ຮະ ຢູ່ພີ້ນະ ຮ່ອງມັນຢາກເລິກຢາກເອີຍທຸກຄົນເນາະ ແລ້ວອັນຂີ້ດິນມັນຖົມລົງໄປທາງລຸ່ມໄປລະ ເອົາໄວ້ບໍ່ສະເໝີກັນ. ດຽວໄປເອົາໂຊນເດີນຕາກ່ອນ ເອື້ອນລະ. ພໍດີມັກຂີ້ໄຖໄວ້ທຸກຄົນ ຄັກຂະໜາດນີ້. ໄປ ດຽວເອົາໂຊນຕົ້ນຕານກ່ອນ. ດຽວຕົ້ນຕານເລີ່ມເຊາະທຸກຄົນເນາະ ເຊາະເອົາຫຍ້າກ່ອນ ຂຸດຫຍ້າເນາະ. ດິນມັນກໍບໍ່ໄດ້ແຂງທຸກຄົນ ແຕ່ວ່າມັນຮົກເນາະເພິ່ນເນາະ ແລ້ວມັນຫຍ້າມັນເຄືອເນາະທຸກຄົນ ມັນເຄືອຫຍ້າແຂງໆຫັ້ນນະ. ເອົາໂຊນຄ່ອຍໆເຊາະ ເຊາະ ເຊາະໄປ ຄ່ອຍເຊາະໄປເທື່ອລະໜ້ອຍ ເຂົ້າໄປ ນີ້ ນີ້ຊິຄູນເຂົ້າໄປກ່ອນທຸກຄົນ. ນີ້ ຍຳມຸນກອງເຂົ້າມາ. ໂອ້ ເສຍດາຍກົກໝາກສີດາໂຕນີ້ທຸກຄົນ ກິນຕະຫຼອດ ກິນແທ້ກິນວ່າ ເພິ່ນເປັນຕົ້ນດຽວກັນບໍ່? ບໍ່ແມ່ນເພິ່ນເນາະ ຄົນລະຕົ້ນ ເພາະວ່າອີກຕົ້ນໜຶ່ງຢູ່ພຸ້ນນະ ຢູ່ແຖວນີ້ແຫຼະ. ແມ່ນແຫຼະ ຕົ້ນໜຶ່ງຢູ່ແຖວປະມານພຸ້ນແຫຼະ. ອັນນີ້ເປັນຕົ້ນໃໝ່ ແຕ່ວ່າມັນຄືຕາຍທຸກຄົນ ຢູ່ຊື່ເລີຍກໍຕາຍ. ໝາກສີດາກຳລັງເປັນບັກຫຼາຍເນາະ ດຳກະດຳຫ້າມຕາຍງ່ອງເລີຍ. ມີໝາກສີດາກິນເລີຍຢູ່ນີ້ນະ. ໂອ້ ເຈັບທ້ອງ ກິນຕຳ ແສບທ້ອງ. ເຊາະຈັ່ງໃດ ຫຍ້າມັນຢູ່ໃດບາດນີ້ ດີໄດ້ແທ້. ໄຄແຕ່ດິນອ່ອນເນາະ. ເຊາະໃຫ້ນ້ຳມັນໄຫຼດີທຸກຄົນ. ອໍ ແຕ່ວ່າຮົກແຮງ ຄືຊິໄດ້ຖາງໝົດເນາະ ເນາະ. ມັນກໍຮົກແລ້ວຮົກວ່າ ແທ້ ເພາະວ່າຫຍ້າມັນຂຶ້ນໄປທາງນີ້ເດ້. ເຂົາເຈົ້າບໍ່ໄດ້ຕັດຫຍ້າສວນຢາງເດ້ທຸກຄົນ ກໍເລີຍຮົກແຮງ. ເລາະເມືອງໄປຕາມ ເຂົາບໍ່ໄດ້ເຊາະຂ້າງລົງ ມີແຕ່ເປີດຫຼຸມມັນຫວາ. ອໍ ສຽງນ້ຳ ຄືບໍ່ເຫັນນ້ຳເພິ່ນ. ອັນນີ້ແຫຼະທຸກຄົນ ຫ້ອຍເລີຍນ້ຳມັນເດັດໆເນາະ ເນາະ ອີ່ຫ້ອງນີ້ເນາະ. ແຕ່ວ່າເຮົາເບິ່ງບໍ່ເຫັນທຸກຄົນ ຫ້ອງນ້ຳ ນ້ຳ ຕອນທີ່ວ່າມັນລົງມາຫຼາຍໆ ທຸກຄົນນະ ມັນລົງມາຕາມຫ້ອງນີ້ນະ ຫ້ອງໄຮ່ເຂົາເຈົ້ານີ້ນະ. ງາມແຮງ. ໂອ້ ເຈັບຫົວ. ເຮັດຈັ່ງໃດກໍໄດ້ ຢ່າໃຫ້ເຂົາຖືຂ້ອຍກໍພໍອ້າຍ. ເອົາທຸກຄົນເອີຍ ບໍ່ລອດ ຝົນຕົກແນ່ນອນມື້ນີ້ນະ. ອັນນີ້ເຮົາຕ້ອງການຂຸດເຊາະໆເບິ່ງທຸກຄົນ ດຽວເບິ່ງໄປເປັນໄລຍະໆເນາະ. ມາໃສ່ແລ້ວ. ເນາະ ຮົກເນາະ ຮົກແຮງທຸກຄົນ ມັນຫຍ້າຕຶບເດ້ ວ່າເຂົາເຈົ້າບໍ່ມາຕັດຫຍ້າສວນຢາງຈັກບາດ. ພາເອົາແທ້ວ່າເອົາເນາະ ຝົນກຳລັງຊິຕົກນະທຸກຄົນເອີຍ ເອົາແຮງພຸ້ນນະ. ຮະ ກິນນ້ຳຫວາ? ນີ້ທຸກຄົນ ເວົ້າເລື່ອງຝົນແລ້ວກໍແບບຟ້າບົດພ້ອມ. ມີປີໃໝ່ຫຍັງ ເຫັນແມ່ປີໃໝ່ຢູ່ພຸ້ນ ອາດຈະມາເບິ່ງສວນໄດ້ຫຍັງແຫຼະ. ອ່ະ ເອົາເຖິງພີ້. ໂອ້ຍ ອີເຂີ້ຍເຫ່ຍໃສ່ຫັ້ນບັດນີ້. ຮ້ອນ ດົມໝາກນາວຫອມໆ. ພໍແລ້ວ ເອົາອີກບໍ່? ດົມໝາກນາວບໍ່ຫອມຄົນນີ້ ທຳໜ່ວຍໃຫຍ່ ຫອມຂະໜາດ. ອູ້ ຝົນຈະຕົກເດີທຸກຄົນເອີຍ ຂີ້ຄ້ານຄ້ອມໂປະຢາງມື້ອື່ນ. ມື້ນີ້ພ້ອມສັກກະເຂົ້າລອບທຸກຄົນເນາະ ຜັກ ພວກມີນາກະກຣີດ ລື່ນກະກຣີດເໝືອນເດີມ. ເບິ່ງ ເອົາໝາກມ່ວງມາປ່າທຸກຄົນ ອັນນັ້ນຊ້ຳ ໝາກມ່ວງໂຕມົດກັດຫັ້ນນະ ໄດ້ກິນແຕ່ໜ້ອຍດຽວທຸກຄົນ. ດຽວແມ່ຊິປອກໜ້ອຍເບິ່ງຈັກໜ້ອຍ. ທຸກຄົນ ຖ່າຍຄລິບໂຕອັນນັ້ນບໍ່ໄດ້ນະ ມີພີ່ຄອມເມັນມາເລື່ອງອັນສຽງຈັກຈິກຈັກຈັ່ນຕະຫຼອດທຸກຄົນເນາະ ວ່າຢູ່ເຮືອນ ຫຼືວ່າຈະຢູ່ເຮືອນ ຢູ່ປ່າ ຢູ່ສວນ ກໍໄດ້ຍິນແຕ່ສຽງຈັກຈັ່ນ ຕັ້ງມີຕະຫຼອດທຸກຄົນ. ຊ່ວງນີ້ຖືວ່າອັນນັ້ນເລີຍລະ ຊ່ວງໜຶ່ງທີ່ແບບພະຍາຍາມຈັກຈັ່ນອີ່ຫຼີທຸກຄົນ. ປາດ ນອນຢູ່ໃນຫ້ອງກໍແບບອັດປະຕູທຸກຄົນເນາະ ແບບວ່າມັນບັງ ມັນອັດໝົດຫັ້ນນະ ກໍຍັງໄດ້ຍິນສຽງຈັກກະຈັ່ນທຸກຄົນເອີຍ. ເຮັດອີ່ຫຍັງກໍໄດ້ຍິນແຕ່ສຽງຈັກຈັ່ນ ແບບເວລາມີນາຖ່າຍຄລິບຢູ່ນອກຫາຍ ແບບໄດ້ຍິນແຕ່ສຽງຈັກຈັ່ນເລີຍ ສຽງມີນາແທບຈະກົບເກື່ອນໝົດເລີຍ. ເອົາທຸກຄົນ ດຽວມານັ່ງຖ້າຕົ້ນຕານນີ້ແປັບໜຶ່ງ ດຽວເບິ່ງວ່າຊິເຮັດຫຍັງຊ່ອຍແດ່. ດຽວປາດມະມ່ວງແປັບໜຶ່ງກ່ອນທຸກຄົນ. ຕອນຂຸດມາພີ້ລະ ໂອ້ ຂີ້ດິນ ຂີ້ດິນເອົາໄປປູກຜັກຄືຊິຄັກເພິ່ນເນາະ ຊິງາມເນາະ. ດິນອ່ອນໆ ນີ້ທຸກຄົນ ຮ້ອນ ທາງມັນກໍຍາກໆ ທຸກຄົນເອີຍ. ຮ້ອນມາກ. ລະວັງມີຕົວແຕນເດີ. ມື້ອື່ນຊິບໍ່ໄດ້ມາອີກບໍ່ນີ້? ມື້ອື່ນຊິບໍ່ໄດ້ມາແປງອີກບໍ່? ຄັນມື້ນີ້ບໍ່ແລ້ວ ບໍ່ແລ້ວ. ເພາະມັນຊານຳທາງຍ່າງ. ໂອ້ ເອົາ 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 ເນາະ ຝົນຊິຕົກອີ່ຫຼີ ເມື່ອກີ້ຍັງແດດປັກ ປັກແຈ້ງຢູ່ ຍັງແດດປັກແຮງຢູ່ທຸກຄົນ ເມື່ອກີ້ນະ ວ່າເວົ້າເລື່ອງຝົນແລ້ວວ່າຟ້າປົດລົງເລີຍ. ໂອ້ ໃບອັນ ກົກອັນນັ້ນ ກົກອັນ ໝາກ ອັນເຄືອ ໝາກແຂ້ງ ໝາກເຄືອພວງ. ທຸກຄົນ ໄປອັດໄປໂຕນຳຕາດຄືທີ່ຄັກທຸກຄົນເອີຍ ໄປໂຕນນຳຕຸກຕາດຫັ້ນນະ ຢູ່ຂ້າງສວນຢາງຫັ້ນນະ ເຢັນແທ້ເຢັນວ່າທຸກຄົນ. ໄປແປງນ້ຳແລ້ວກໍໄປລ້າງໜ້າລ້າງຕາ ໄປໂດດລົງຕະຫຼອດທຸກຄົນເນາະ ມັນເຢັນດີ. ພໍແບບມາອາບນ້ຳຢູ່ເຮືອນ ເພາະວ່ານ້ຳສ້າງແບບເຮົາໄດໄວ້ທຸກຄົນເນາະ ເຮົາໄດຂຶ້ນອັນ ຂຶ້ນຖັງຂຶ້ນແທງໄວ້ຫັ້ນນະ ມັນອຸ່ນ ມັນຢາກອຸ່ນໆຮ້ອນໆ ເພາະວ່າມັນຕາກແດດໝົດມື້ທຸກຄົນເນາະ. ແດດກໍແບບແຮງໆ ທຸກຄົນ ສອງມື້ມານີ້ນະ ເນື່ອງຈາກວ່າມັນບໍ່ມີຝົນທຸກຄົນເນາະ ມັນກໍເລີຍວ່າແດດຢາກຄ່ອນຂ້າງແຮງໜ້ອຍໜຶ່ງ. ຄວາມສັກຍັງບໍ່ທັນເມືອທຸກຄົນເນາະ ຕອນແບບວ່າແລງພຸ້ນແຫຼະ ເພາະວ່ານອນພັກຜ່ອນໜ້ອຍໜຶ່ງ. ກະມື້ນີ້ກໍໜ້າຈະໄດ້ເອົາລົດອີແຕນອອກໄປ ແລ້ວກະໄດ້ເອົາລົດຈັກເຂົ້າມາທຸກຄົນເນາະ ເພາະວ່າໄຖນາແລ້ວໝົດແລ້ວ ໄຖນາແລ້ວໝົດແລ້ວ. ຖ້າແຕ່ແບບພຸ້ນແຫຼະທຸກຄົນ ຖ້າແບບຖ້າກ້າມັນເລີ່ມຍາວ ແລ້ວກະເອົາມາປ່ອຍນ້ຳເຂົ້າທຸກຄົນເນາະ ນ້ຳມັນເລີ່ມມາແຮງມາຫຼາຍ ແລ້ວກະຕ້ອງແບບກຽມໂຕດຳທຸກຄົນເນາະ ຕ້ອງແບບໄດ້ຈອງຄົນໄວ້ ເຂົາຈະມາເໝົາ. ອ້າວ ຂຸດເອົາເລີຍ. ນີ້ດຽວຖ້າບ່າວທອງມາທຸກຄົນເນາະ ຖ້ານ້າບ່າວເພິ່ນມາລົງມາແຕ່ນ້ຳຍ້ອນມາ ເພິ່ນຊິມາມື້ໃດລະ ດຽວມາເກັບຕັກກະແຕນ. ນັ່ງກິນມະມ່ວງເມື່ອກີ້ ແຊບໆ ທຸກຄົນເອີຍ ບໍ່ມີສົ້ມເລີຍ ມັນໆ. ໃກ້ຊິໝົດແລ້ວທຸກຄົນເນາະ ຍັງປະມານຫ້າຫົກໜ່ວຍແຫຼະ ແລ້ວກໍໝົດລະ. ເພາະວ່າເສຍດາຍໝາກມ່ວງຫັ້ນນະທຸກຄົນ ເສຍດາຍໝາກມ່ວງຂຽວສະເຫວີຍຫັ້ນນະ. ໄດ້ໝາກມ່ວງຂຽວສະເຫວີຍ ໝາກມ່ວງໂຫຼອີ່ຫຍັງນະທຸກຄົນ. ແຊບໆ ແຕ່ວ່າມັນໄດ້ກິນບໍ່ຫຼາຍທຸກຄົນເນາະ ເພາະວ່າແມງໄມ້ເຈາະຫັ້ນນະ ປາດອອກມາແລ້ວເປັນແມງໄມ້ເປັນອະເມີດ ບໍ່ເປັນກິນເລີຍ. ແນວໄດ້ກິນສອງສາມໜ່ວຍແຫຼະ ໜ່ວຍໃຫຍ່ໆ ອັນນັ້ນນະທຸກຄົນ. ແຊບຂະໜາດ ມ່ວງໂຫຼເນາະ ໂຫຼປາຍເລີຍ ໜ່ວຍໜຶ່ງໂຫຼ 2 ຂີດ. ຄັກທຸກຄົນ. ໂອ້ ເອົາດິນນີ້ໄປອັນ ທີ່ວ່າອັນ ໄປເຮັດເບົາ ເຮັດ ທຸກຄົນເນາະ. ເອົາໄປເຮັດເບົາຫຍັງກໍຄັກເລີຍທຸກຄົນ ນີ້ ທັງໆໆລົງ. ແຕ່ມັນກໍຊິໜຽວໆເດ້ທຸກຄົນ ອັນນີ້ເປັນດິນໜຽວ ຕ້ອງແບບດິນຊາຍຫຍັງຄັກ ແທງກໍຄັກ. ມັນຊິໄປຕິດຕາຢາງມັນຢູ່ ນ້ອງບໍ່ໄດ້ ກໍບໍ່ໄດ້ໄປຕິດຫຍັງເທື່ອທຸກຄົນເອີຍ. ວ່າດຽວປະມານເດືອນ 9 ເດືອນ 8 ເດືອນ 9 ທຸກຄົນເນາະ ເຂົາເຈົ້າກໍຊິເອົາຢາງອີ່ຫຍັງມັນລົງແລ້ວທຸກຄົນເນາະ ລົງເບົາອັນນັ້ນໄປປູກທຸກຄົນເນາະ ຕາຂຽວໄປປູກ. ແຕ່ວ່າຍາມນີ້ກໍເອົາເບົາໄປປູກ ກໍແບບເອົາເບົາໄປປູກໄວ້ກໍໄດ້ທຸກຄົນຍາມນີ້. ແຕ່ວ່າຕາຂຽວສ່ວນຫຼາຍແບບ ໂອ້ ສຽງນ້ຳແຮງແທ້ ສຽງນ້ຳລົມພັດຫວາ. ແຕ່ວ່າຕາຂຽວສ່ວນຫຼາຍແບບ ໜ້າຈະແບບຮອດຍາມແລ້ວ ເຂົາເຈົ້າຈັ່ງໄປປູກທຸກຄົນເນາະ ປະມານເດືອນ 8 ເດືອນ 9 ຊີ້ນະ. ບາງຄົນກໍຖ້າແບບເຂົາເຈົ້າຕິດຕາຢາງເອົານຳຄົນທີ່ແບບເຂົາເຈົ້າຕິດດີໄດ້ດີຫຍັງນະ. ໂອ້ ດຽວຈັກໜ້ອຍມີນາຊິເຂົ້າໄປຢ້ຽມເບິ່ງນະທຸກຄົນເນາະ ເຂົ້າໄປຢ້ຽມເບິ່ງຕາຢາງຂອງພໍ່ສົມສັກທຸກຄົນເນາະ ໂຕທີ່ວ່າເຮົາເອົາຜ້າປົກໄວ້ວ່າມັນຊິເລີ່ມຂຶ້ນຍາວຫຼືບໍ່ທຸກຄົນ. ບໍ່ໄດ້ເຂົ້າໄປເບິ່ງດົນລະ ມານີ້ກໍມາອັນນັ້ນຊື່ໆທຸກຄົນເນາະ ມາຕັ້ງແຕ່ຕອນເອົາເບົາຢາງອອກພຸ້ນແຫຼະ ເບົາຢາງອອກແລ້ວກໍບໍ່ໄດ້ເຂົ້າໄປຢ້ຽມເລີຍ ຕັ້ງແຕ່ຕອນມັນເລີ່ມໜໍ່ໆຂຶ້ນ. ທາງໄປແລ້ວກໍດຽວສວນຂຶ້ນທຸກຄົນເນາະ ພຸ້ນແຫຼະ ຮອດພຸ້ນ ພຸ້ນນະ ໄປພຸ້ນນະທຸກຄົນ ໄປພຸ້ນ ຈົນຮອດສຸດພຸ້ນແຫຼະ ແລ້ວກໍໄປແປງບ່ອນທີ່ພໍ່ສົມສັກໄຖເມື່ອວານນີ້ທຸກຄົນເນາະ ຄ່ອຍໆຂຸດ ຄ່ອຍໆເຊາະມັນລົງ. ດຽວມາຖ້າເບິ່ງກັນທຸກຄົນເດີ ຄັນບໍ່ແລ້ວກໍໜ້າຈະໄດ້ມາຕໍ່ມື້ອື່ນເນາະ. ກິນນ້ຳກ່ອນທຸກຄົນເດີ ຫິວນ້ຳ ເດັ່ງນ້ຳຂະໜາດເລີຍ. ດິນກ້ຽນລົງທຸກຄົນ ພຸ້ນນະ ຕື້ນເນາະ. ແຕ່ຄັນວ່ານັ້ນມັນ ນ້ຳມັນກໍພໍໄປໄດ້ຢູ່ທຸກຄົນເນາະ ແຕ່ມັນຊິບໍ່ສະເໝີກັນທຸກຄົນ ເພາະວ່າທາງນັ້ນມັນຢາກຕ່ຳເດ້ ຄັນທາງນີ້ມັນສູງ ນ້ຳມັນກໍໄຫຼບໍ່ດີ. ຂຸດອອກເລິກຂະໜາດ. ໂອ້ຍ ວ່າຂີ້ບຸກນ້ອຍແທ້ ວ່າຂີ້ບຸກນ້ອຍ. ຈັກເຊັນມັນ ຂຸດອອກແມ່ນຫຼາຍເຊັນເຕີບກ່ອນ ລອງດູມັນ ທີ່ມັນຕິດ ແຕ່ກະສວນເອົາຢູ່ບໍ່ນີ້ ເຈົ້ຍ ຕັ້ງຊື່ວ່າ FC ມາມິນ ຈາກຕົ້ນຕານໄປລຽກເຕືອຍ ມີນາກໍນໍ ເປັນສັບພະນາມເອີ້ນກັນທຸກຄົນເນາະ. ໂອ້ ເອົາ ໂອ້ ອັນນັ້ນເຂົາຈະຊຸນໄຮ່ບໍ່ຫັ້ນເນາະ ຂອນອອກງ່ອຍໆ ມີນາຄິດວ່າເປັນຂີ້ເຖົ້າຊະດອກ ບໍ່ແມ່ນທຸກຄົນເນາະນີ້. ໂອ້ຍ ອັນນີ້ແບບ ຮອດຍາມມັນຮ້ອນໆ ອີ່ຕອນຊ່ວງທີ່ເຂົາເຈົ້າຈູດໄຮ່ນະເພິ່ນ ຊ່ວງອັນທີ່ໄຟໄໝ້ປ່າຕອນຢູ່ລອງສານຫັ້ນເນາະ ຢູ່ທາງຟາກລອງສານຫັ້ນນະ ຊ່ວງທີ່ແບບມັນຮ້ອນໆນະທຸກຄົນ. ຊ່ວງເດືອນໃດວ່າ ລືມລະ ປີກາຍນະ ປະມານຊ່ວງອັນນັ້ນພຸ້ນເບາະ ຊ່ວງແບບເລີ່ມໆເຂົ້າໜ້າຮ້ອນນະທຸກຄົນ ເຂົາເຈົ້າແບບເລີ່ມພາກັນຈູດໄຮ່ຫັ້ນນະ ປະມານເດືອນ 4 ເດືອນ 5 ເດ້ເນາະ ໄຟໄໝ້ຟາກລຳສານຫັ້ນນະ ປໍ ຈະແບບຢູ່ທາງໃນເຮືອນຈົນຮ້ອນວູ້ໆເລີຍ. ເກັບອອກ ເກັບອອກ ຮ້ອນ. ไม่รบกวนก็จะชวนเธอมารักกัน ນ້ອງຕຸກກໍໄປຮຽນທຸກຄົນ ຫາກັບໄປຈັກມື້ທຸກຄົນເນາະ ສ່ວນຊິໄດ້ມາອີກທຸກຄົນເນາະ. ໂອ້ ໜ້າຈະແມ່ນຈົບພຸ້ນແຫຼະ ຈົບປີ 3 ພຸ້ນແຫຼະ ເພາະວ່າແບບສົມມຸດຊ່ວງທີ່ແບບວ່າ ສົມມຸດຊ່ວງໃກ້ຊິຈົບກໍຕ້ອງແບບເຮັດລາຍງານອີກທຸກຄົນເນາະ ປີ 4 ເນາະ ເຮັດລາຍງອກລາຍງານອີກ. ໂອ້ ເຈັບເສັ້ນຢູ່ ເພາະວ່າຕອນມີນາຮຽນຈົບຄືແບບເຮັດລາຍງານ ເຮັດອັນນັ້ນສົ່ງອາຈານທຸກຄົນ ວຸ້ນກັນຂະໜາດເລີຍ ແບບໃຫ້ເວລາແບບດົນໆທຸກຄົນເນາະ. ສົມມຸດໃຫ້ເວລາແບບຈັກເປັນເດືອນ 2 ເດືອນຊີ້ນະ ຊອກເຮັດລາຍງານ ຊອກເລາະໄປທຸກຄົນເນາະ ເຈ້ຍກະດາດນະ ຈັກບິກເຟີດ ຈັກອີ່ຫຍັງທຸກຄົນເນາະ ລວມໂຕກັນ ແລ້ວກໍອອກໄປພຣີເຊັນອີກ ແລ້ວກໍຫົວຂ້ອນເລີຍບັດນັ້ນນະ ຊ້ອມພຣີຊອກພຣີເຊັນກັນ ໃຫ້ຜູ້ນີ້ພຣີເຊັນ ຈັກໜ້ອຍແບບອອກໄປຕົວຈິງນະ ສົມມຸດໃຫ້ຜູ້ໜຶ່ງພຣີເຊັນ ແລ້ວດຽວແບບເວລາຖາມຕອບຄຳຖາມມາ ເຮົາຊິບໍ່ເຂົ້າໃຈເລີຍທຸກຄົນ ໄດ້ຕົກປ່ຽນກັນອ່ານ ຕົກປ່ຽນກັນແບບພຣີເຊັນ ປັນກັນເທື່ອລະໜ້ອຍ ລະໜ້ອຍ ລະໜ້ອຍ ເປັນຫຍັງຜ່ານມາໄດ້ເສີຍເນາະທຸກຄົນເນາະ ຄິດວ່າຊິບໍ່ຜ່ານມານະ ຄິດວ່າຊິບໍ່ໄດ້ອັນ ປະກາສະນີຍະບັດກໍຍັງໄດ້ນຳເຂົາເຈົ້າເສີຍ. ຮ້ອນ. ດຽວນີ້ແບບບາງຄົນທຸກຄົນເນາະ ບາງຄົນໄດ້ຮຽນກໍບໍ່ຢາກຮຽນທຸກຄົນເນາະ ວ່າທີ່ມີນາຫັ້ນນາ ຕອນນັ້ນນະ ໂອ້ ຢາກຮຽນກັນເອົາແທ້ວ່າທຸກຄົນ ຢາກຮຽນກໍແບບຮຽນຈົບ ກໍແບບຈົບແຕ່ພໍແບບປະມານພໍຈົບໄດ້ທຸກຄົນເນາະ. ມາດຽວນີ້ບາງຄົນແບບພໍ່ແມ່ສົ່ງຮຽນຕັ້ງໃຈໄປຮຽນເອົາແທ້ວ່າ ກະພາກັນອອກໄປເຮັດຫັ້ນ ພາກັນອອກແຕ່ນ້ອຍທຸກຄົນເນາະ ມ.3 ມ.4 ບໍ່ຢາກຮຽນໜັງສືລະ. ບາງຄົນກໍຮຽນໄປໃຫ້ຫຍັງ ເຈົ້ານາຍເຂົາເຈົ້າກໍມີໝົດລະ ເຂົາເຈົ້າກໍບໍ່ໄດ້ຢູ່ຄ້ຳຟ້າຄ້ຳປີດອກທຸກຄົນເນາະ. ມັນເປັນຢາງ ຮະ? ມັນເປັນຢາງອະ ເອົາຢາງລະເຂົາເຈົ້າໃຫຍ່ບໍ່ລະ ຂຽນຕິງ ຂຽນຢູ່ເບິ່ງເນາະ ບໍ່ຖືກຕິ ປາຍລະຕິ ບໍ່ມີ. ຢາງລະໃຫຍ່ບໍ່ລະ ມັນຊິໄປທໍ່ກັນ. ໂອ້ ຢາງ ຊ້ຳ 700-800 ມັນຊ້ຳເປັນພັນບໍ່ເພິ່ນນີ້ເນາະ ຮອດບໍ່ພັນໜຶ່ງ ພັນປາຍນີ້ ກາຍບໍ່? ປ້າ ເປັນພັນສອງພັນພຸ້ນນີ້ນະ ຮອດລຸ່ມກ່ອນເນາະ. ຕ້ອງແຮງກຣີດທຸກຄົນເອີຍ ຄັນກຣີດອັນບໍ່ຮ້ອນກໍໃຫ້ເຂົາເຈົ້າມາຮັບຈ້າງກຣີດ ປັນກັນຄົນລະເຄິ່ງເນາະ ແບບເຮົາກຣີດ 1000 ແລ້ວໃຫ້ເຂົາເຈົ້າຮັບຈ້າງ 1000 ຊີ້ນະ. ມາຂາຍມາແລ້ວກໍປັນດຽວ ແຕ່ວ່າຢາກຊິເຮັດໄດ້ແບບຜູ້ໄປຮັບຈ້າງກຣີດແລ້ວໄປຈົກຂອງຜູ້ກຣີດມາໃສ່ກັນ ກຣີດຢາງແລ້ວໄປລັກທໍ່ເຂົາ. ປີໜ້າພວກສັກກໍຊິເປີດໂຕນີ້ທຸກຄົນເນາະ ເບິ່ງຕົວຈິງວ່າພວກມີນາຊິໄດ້ມາກຣີດຊ່ອຍບໍ່ ຫຼືບໍ່ກະຈະຍັງກຣີດຢູ່ຫັ້ນຄືເກົ່າທຸກຄົນ ຍັງກຣີດຂອງແມ່ຈັນຄືເກົ່າ. ຕ້ອງຖ້າເບິ່ງຕົວຈິງເນາະ ເພາະວ່າເຮົາຊິໄດ້ພັກໜ້າຢາງຢູ່ ບາງເທື່ອກະ ປີນີ້ບໍ່ຮູ້ວ່າຊິໄດ້ພັກໜ້າຢາງຫຼືບໍ່ ກໍບໍ່ຮູ້ ຄັນຖ້າວ່າແບບຈົນເງິນແຮງກໍບໍ່ພັກທຸກຄົນ. ເພາະປີກາຍນີ້ ປີນີ້ນີ້ເຮົາພັກໜ້າຢາງເດືອນໜຶ່ງທຸກຄົນເນາະ ປ້າ ແບບຮ້ອນຂະໜາດເລີຍທຸກຄົນເອີຍ ກະເປົາຮ້ອນຂະໜາດ ເບົາໄປໝົດເລີຍກະເປົາຫັ້ນນະ ພັກໜ້າຢາງຫັ້ນນະ ມີແຕ່ໜີ້ມີແຕ່ສິນ. ຍຸງກັດ ຍຸງກັດ ຍຸງບັກຫຼາຍໆ. ດຽວຂຸດໄປອີກທຸກຄົນເນາະ ຊົ່ວຊິອັນນັ້ນກໍໜ້າຈະໄດ້ຮອດພຸ້ນຢູ່. ດຽວມີນາຊິພາທຸກຄົນໄປເບິ່ງເບົາຢາງຂອງພໍ່ສົມສັກທຸກຄົນເນາະ ວ່າມັນຂຶ້ນຫຼາຍຫຼືບໍ່. ຖ້າວ່າຍັງບໍ່ຂຶ້ນກໍໜ້າຈະເປັນນຳທີ່ເຂົາເຈົ້າຕິດຕາເນາະ ເພາະວ່າຍັງເປັນພັນປາຍທຸກຄົນ. ໄປ ດຽວໄປເບິ່ງກັນທຸກຄົນ. ມາແລ້ວທຸກຄົນ. ໂອ້ ເດ້ ໂຕນີ້ໂຕທີ່ເຮົາມັນກຳລັງທຸກຄົນ. ໂອ້ ກຳລັງປົ່ງນີ້ ນີ້ກຳລັງອອກທຸກຄົນເນາະ ກຳລັງແມ່ນຂຶ້ນມາ. ໂຕນີ້ມັນບໍ່ຄ່ອຍຢາກງາມທຸກຄົນ ມັນໂຕອີ່ຫຍັງກັດກິນ ຫຼືວ່າມັນໄໝ້ແດດ ອີ່ຫຍັງກໍບໍ່ຮູ້ເນາະ. ນີ້ໂຕນີ້ນະ ມັນບໍ່ຂຶ້ນນະທຸກຄົນ ຂຶ້ນດຳໜ້ອຍ ແຕ່ສ່ວນຫຼາຍມັນຊິຂຶ້ນຢູ່ຕາໂຕອື່ນ. ນີ້ ຕາທີ່ເຮົາຕິດລະມັນບໍ່ຂຶ້ນຢູ່ຕາທີ່ເຮົາຕິດທຸກຄົນ ຂຶ້ນຢູ່ບ່ອນອື່ນນະ. ຕາຍ ບໍ່ຂຶ້ນເລີຍທຸກຄົນ ປະໄວ້ແຕ່ດົນແລ້ວນີ້ນະ. ບໍ່ວ່າມັນຊິບໍ່ຂຶ້ນເລີຍທຸກຄົນ ມັນຊິຕາຍເລີຍ. ມີນາຄິດວ່າມັນຂຶ້ນແລ້ວເລີຍທຸກຄົນ ແຕ່ວ່າຄວາມຈິງມັນບໍ່ແມ່ນເນາະ ມັນບໍ່ໄດ້ຂຶ້ນຢູ່ຕານີ້ ມັນຂຶ້ນຢູ່ຕາມັນນີ້ ຂຶ້ນ ບ່ອນເຮົາຕິດຕາລະບໍ່ຂຶ້ນນີ້ ມັນຂຶ້ນຢູ່ແຕ່ຕາມອັນນີ້ນີ້ ຕາມຕາ ຕາມອີ່ຫຍັງມັນນີ້. ບໍ່ຂຶ້ນເລີຍທຸກຄົນເອີຍ. ນີ້ໜ້າຈະເປັນຮອຍພໍ່ສັກມັນເດັດຖິ້ມເນາະ. ຖ້າແມ່ນລຽວເຂົ້າມາຄືວ່າ ໂອ້ ມັນຂຶ້ນງາມແທ້ ອ່ອນໆຢູ່ ມັນຂຶ້ນຢູ່ຕາມອື່ນ ຕາບໍ່ຂຶ້ນທຸກຄົນ. ສະແດງວ່າເປັນນຳເຂົາເຈົ້າຕິດອີ່ຫຼີທຸກຄົນນີ້ນະ. ນີ້ ໂຕນີ້ຂຶ້ນໝົດ ໂຕນີ້ວ່າເປັນພັນທຸກຄົນເນາະ. ເຂົາເຈົ້າຕິດຫັ້ນ ໄດ້ 2000 ກວ່າທຸກຄົນເນາະ. ເຂົາເຈົ້າຕິດມາແຫຼະ ໄດ້ປະມານ 2000 ປາຍ. ເພາະວ່າມັນ ເຮົາເອົາອອກໄປກະເປັນຂອງພໍ່ສັກຕິດເອງເດ້ທຸກຄົນເນາະ ແລ້ວກະຂອງເຂົາເຈົ້າແດ່ ຢ່າງໂຕນີ້ປະມານເປັນພັນເລີຍ ພັນປາຍ ສະແດງວ່າເຂົາເຈົ້າຕິດໄດ້ປະມານ 1000 ທຸກຄົນເນາະ 1000 ພັນປາຍ. ເພາະວ່າເຮົາເອົາອອກໄປຫັ້ນມີ ເອົາໃຫ້ເຂົາເຈົ້າໄປຫັ້ນປະມານ ນັບໆຢູ່ກໍໄດ້ປະມານພັນປາຍຄົນເນາະ. ແລ້ວກໍພໍ່ສັກເອົາໄປສ້ອມນັ້ນໄດ້ ແລ້ວກໍຍັງພວກນີ້ເດ້. ທຸກຄົນ ເສຍດາຍຂະໜາດເລີຍ ຄົນເບິ່ງນີ້ນະ. ເອີ້ນວ່າມັນກຳລັງຊິຂຶ້ນບໍ່ທຸກຄົນນີ້ ແຕ່ວ່າມັນກະຈໍຕາຂຶ້ນມາຢູ່. ແຕ່ວ່າມັນດົນໆແລ້ວເດ້ທຸກຄົນ ໂຕນີ້ນະ ດົນແຮງແລ້ວແຫຼະ. ໂຕອື່ນແບບຂຶ້ນພ້ອມກັນໝົດແລ້ວ ແຕ່ວ່າພວກນີ້ບໍ່ຂຶ້ນ ບໍ່ຮູ້ເປັນນຳຫຍັງເນາະ. ແຕ່ວ່າອະນຸຍາດຢ້ານວ່າໜ້າຈະເປັນກັບທີ່ເຂົາເຈົ້າຕິດຕາມັນ. ຄັນວ່າຂຶ້ນເບິດນີ້ກະເອົາອອກຂາຍກະຍັງທັນຢູ່ທຸກຄົນເນາະ ແຕ່ວ່າອັນນີ້ແບບບໍ່ຂຶ້ນເລີຍ. ເສຍດາຍອະທຸກຄົນ. ດຽວຖ້າເບິ່ງວ່າມັນຊິຂຶ້ນບໍ່ທຸກຄົນເນາະ. ປະໄປດົນໆນີ້ ນີ້ຕາມທີ່ເຂົາເຈົ້າຕິດຕາລະບໍ່ຂຶ້ນເດ້ທຸກຄົນເອີຍ. ມາຂຶ້ນແບບຢູ່ຕາອື່ນພີ້ ໂຕໝູ່ໃຫຍ່ຂຶ້ນບໍ່ຂຶ້ນ. ພວກທີ່ຂຶ້ນກະແບບໂຕອັນນັ້ນກິນໝົດທຸກຄົນ ບໍ່ຄ່ອຍງາມ. ຄັນເຮົາຄືຊິບໍ່ໄດ້ຈ້າງເຂົາເຈົ້າເນາະທຸກຄົນເນາະ ຄືຊິໄດ້ຕິດ ຊິຄອຍຕິດເອົາ ພ້ອມສັກຄອຍຕິດເອົາແຫຼະນະ. ນີ້ ຢ່າງໂຕນີ້ນີ້ ດຽວຖ້າມັນໃຫຍ່ພວກນີ້ນະ ກໍໜ້າຈະໄດ້ມາຕິດຊ່ອຍທຸກຄົນເນາະ ເພາະວ່າຕິດແຕ່ຢາງເຮົາກໍເລີ່ມຮູ້ລະ ແຕ່ກໍຍັງບໍ່ເກັ່ງແຮງທຸກຄົນເນາະ. ນີ້ວ່າຊິມາເລາະຕິດໂຕນັ້ນອີກທຸກຄົນ. ໄປ ດຽວອອກໄປກັນທຸກຄົນ. ເບິ່ງນີ້ທຸກຄົນ ແມ່ນຄືວ່າຂຶ້ນງາມແຮງນີ້. ຕອນມີນາຍ່າງເຂົ້າມາ ຖືວ່າ ໂອ້ຍ ຄືຂຶ້ນງາມແທ້ວ່າຊັ້ນ. ເອົາໄປເບິ່ງໄກໆຫັ້ນນະ ຂຶ້ນຢູ່ຕາອື່ນ. ໄປ ດຽວອອກໄປທາງພຸ້ນກັນທຸກຄົນ. ດຽວຖ້າມັນຕານກໍວ່າຊິຂຸດຕໍ່ຈົນແລ້ວ ຫຼືວ່າມື້ອື່ນເຊົ້າມາຕໍ່ທຸກຄົນເນາະ. ເພາະວ່າ ໂອ້ຍ ຟ້າຮ້ອງທຸກຄົນ. ບໍ່ຮູ້ວ່າຊິຕົກຫຼືບໍ່ຕົກທຸກຄົນ. ຕອນທາງນັ້ນແດດ ທາງນັ້ນນະວ່າບົດແທ້ບົດວ່າ ເອົາແຮງຫັ້ນນະ. ໄປ ອອກໄປກັນ. ລົງໄປງັດດິນໜ້ອຍດຽວໜຶ່ງທຸກຄົນ ພຸ້ນເນາະ ປຽກໝົດເລີຍ. ແມ່ນງັດໜ້ອຍດຽວໜຶ່ງໃດ໋ ຮ້ອງໄຫ້ພຸ້ນນະ. ເອົາຂະໜາດປຽກໝົດເລີຍ ເບິ່ງ ແຕ່ເຫື່ອ ງັດຊ່ອຍກັນກັບບ່ອນນັ້ນທຸກຄົນເອີຍ. ອັນນີ້ມັນ ສ່ວນມັນຫັກນະ ນີ້ ສ່ວນຫັກ ງັດນີ້ຫັກຕຸບໄປໄດ້ນີ້ນະ. ມັນດົນແລ້ວເນາະ ຄືວ່າຫາກະຊື້ໜຶ່ງກວ່າໂຕນີ້ນະເພິ່ນ ຊື້ປີກາຍໜຶ່ງບໍ ຊື້ຕອນເຂົາມາຊື້ໃຫ້ອີ່ພໍ່ຕອນນັ້ນ ຕອນຂຸດຫຍັງຫວາ ຂຸດເໝືອງຫວາ ຂຸດຫຍັງຫວາ ຕອນນັ້ນມາຊື້ໃຫ້ອີ່ພໍ່ສອງອັນ ສອງດວງ. ດຽວນີ້ມັນອັນນັ້ນທຸກຄົນ ມັນເຂົ້າຂີ້ໝ້ຽງແລ້ວ ມັນເລີ່ມຊິ ມັນເລີ່ມຫັກໝົດແລ້ວ. ຮະ ດົກ ຈອດໄດ້ບໍ່? ຮ້ອນຂະໜາດທຸກຄົນ ເອົາຂະໜາດເລີຍ ລົງໄປລຸ່ມນີ້ຕັ້ງຮ້ອນນະ. ປຽກໝົດເລີຍເຫື່ອມັນນະ. ພ້ອມສັກກັບມາທຸກຄົນ ມື້ກີ້ເນາະ ແຕ່ວ່າຍັງບໍ່ທັນໄດ້ຖ່າຍໃຫ້ເບິ່ງ. ພ້ອມສັກເລາະໄປພຸ້ນ ເລາະໄປເບິ່ງຕົ້ນຢາງທີ່ສວນອ້າຍໂຕນ ແລ້ວກະເບິ່ງກ້າທຸກຄົນເນາະ ເບິ່ງເຂົ້າກ້າ. ຮ້ອນ ຮ້ອນ ຮ້ອນ. ຕອນນີ້ 4 ໂມງເຄິ່ງແລ້ວທຸກຄົນ. ມື້ອື່ນພຸ້ນແຫຼະ ໜ້າຈະໄດ້ມາເຮັດອີກມື້ນີ້ ບໍ່ແລ້ວດອກເນາະ. ມັນຊ້າຍ້ອນທາງປ່າທຸກຄົນ ມັນຮົກນະ. ແຕ່ວ່າໄປພຸ້ນກໍເລີ່ມບໍ່ຄ່ອຍຮົກແລ້ວ ໄປພຸ້ນນະ. ນີ້ງັດ ງັດ ງັດ ງັດອອກນີ້ ມັນຕັນ ງັດ ງັດ ຍັງງັດນີ້ແຫຼະ ອັນເດ້ ງັດຫັ້ນມາ ງັດຫັ້ນມາຮອດນີ້ໜຶ່ງນະ. ຮ້ອນແທ້ຮ້ອນວ່າ. ເອົາ ເອົາແຮງ ທຸກຄົນເອີຍ ເຮັດໃຫ້ກໍບໍ່ລົມນະ ມັນຝົນຊິມານະ. ປ້າ ມືນະປຽກໝົດ ຫົມປຽກໝົດເລີຍ. ບໍ່ມີແດດທຸກຄົນ ແຕ່ວ່າມັນບົດເອົາ. ຝົນໃຫຍ່ຊິມາ ພ້ອມສັກວ່າມື້ນີ້ ພ້ອມສັກເບິ່ງຂ່າວທຸກຄົນເນາະ ຝົນຊິມາ. ກິນນ້ຳ ອີ່ມນ້ຳຂະໜາດເລີຍທຸກຄົນ ອີ່ມນ້ຳແຮງ ເພາະວ່າເຮັດວຽກມາເມື່ອຍຮ້ອນ ແລ້ວໄປກິນນ້ຳ ນ້ຳພັດນ້ຳບໍ່ເຢັນທຸກຄົນເນາະ ກິນຈັ່ງໃດກໍບໍ່ສະໃຈນະ ກິນຫຼາຍອີກ. ດຽວເຮົາເຮັດຈັກໜ້ອຍທຸກຄົນເນາະ ເຮັດຊ້ຳໆ ຮອດບ່ອນຕົ້ນຕານທາງແລ້ວໄປພຸ້ນ ເພາະສ່ວນແຖວນີ້ຄ່ອນຂ້າງມັນຢາກຕື້ນແຮງທຸກຄົນ ເພາະວ່າມັນຂີ້ດິນມັນເຈື່ອນລົງຫຼາຍຫັ້ນນະ. ຂີ້ດິນເຈື່ອນລົງຫຼາຍ ກໍເລີຍວ່າໄດ້ສັບ ໄດ້ຂຸດຈົກເລິກໜ້ອຍໜຶ່ງ ແລ້ວກໍມັນກໍເລີ່ມສູງອີກທຸກຄົນ ຕອນນີ້ງັດຂຶ້ນເລີຍເນາະ ງັດຂຶ້ນ. ເບິ່ງຕິ ມີນາໄປເຮັດແປັບດຽວໜຶ່ງນະ ງັດຂຶ້ນບໍ່ລອດທຸກຄົນ ມັນສູງໂພດນີ້ ເບິ່ງແມ ພຸ້ນນະ ອ່ອງສູງທຸກຄົນ. ເບິ່ງຈາກນີ້ລົງມາ ມັນຕ້ອງແບບໄດ້ງັດຊວນຂຶ້ນທຸກຄົນເນາະ ງັດຊວນຂຶ້ນ ແລ້ວກໍຟິດຂີ້ດິນຂຶ້ນຈັ່ງຊີ້ນະ. ມັນກໍເລີຍແບບມັນເມື່ອຍຍ້ອນງັດຂຶ້ນຫັ້ນນະ. ດຽວເບິ່ງມື້ອື່ນມາອີກທຸກຄົນເນາະ ພັກຜ່ອນກັນ ສືບຕໍ່ກັນຄ່ະທຸກຄົນ. ຂ້າງນີ້ມັນຂຶ້ນຍາກ ມັນສູງ ດຽວອັດຂຶ້ນຫັ້ນດຽວ. ມັນຕັນຟັນໄປຢູ່ໃນນັ້ນ ສວນ ມັນຢຽບ ເອີຍ ທຸກຄົນ ຢຽບອອກແລ້ວກໍຍັງຊິໄດ້ສວນອອກອີກເດ້ທຸກຄົນເອີຍ ຍັງໄດ້ສວນອອກອີກ. ເອົາຂະໜາດບໍ່ມີລົມເລີຍ. ພ້ອມສັກກໍຍັງບໍ່ອອກໄປທຸກຄົນ ພ້ອມສັກກໍຍັງໄປເບິ່ງທຸກຄົນເນາະ ເພາະວ່າ ມງມອກແມງໄມ້ຍິ່ງຈັບໃບຢາງ. ຝົນຕົກແລ້ວ ຄົນເອີຍ ມື້ແລງນີ້ບໍ່ລອດແລ້ວຝົນນີ້ນະ. ໂອ້ຍ ບໍ່ຄືເກົ່າ. ອັນນີ້ກໍດີກວ່າ ສູງມາກ. ຂີ້ດິນຕິດສວນ ວ່າຂີ້ດິນມັນໜຽວທຸກຄົນ ຕິດສວນ. ໂອ້ ທຸກຢ່າງ. ຂ້າງໆບໍ່ໄດ້ສ້ອມດອກທຸກຄົນ ເອົາໄປແຕ່ເຊາະທາງລຸ່ມນີ້ແລ້ວກໍແລ້ວ. ຂ້າງຫົກນະ. ກີ້ເຈີຂີ້ເຂັບໂຕບັກໃຫຍ່ໆທຸກຄົນ ຂີ້ເຂັບ. ພໍດີແມ່ນາງກັບຕຸນຕານສະຫຼັບກັນຊີ້ນະ ພໍດີຂີ້ເຂັບມາ ໂຕສ່ຳພີ້ນະ ສ່ຳຫົວປະມູນນີ້ນະ. ດີແຕ່ບໍ່ເຂົ້າເກີບໂບກຕຸນຕານ. ມັນຢູ່ວັນສຸກຄົນວ່າຂີ້ເຂັບນີ້ເນາະ. ປາຄາບ ປາຄາບ. ໂອ້ ຮາກໄມ້ຮາກອື່ນກໍບໍ່ຂະໜາດ. ສ່ວນອີກຈັກໜ້ອຍກໍຊິອອກເມືອແລ້ວທຸກຄົນ. ດຽວຂໍສວນຈັກໜ້ອຍກ່ອນທຸກຄົນ ແລ້ວກະພານ້ອງໄປ. ດຽວໃຫ້ຕຸນຕານຖາງໄວ້ທຸກຄົນເນາະ ຖາງໄວ້ແລ້ວກະມື້ອື່ນມາຕໍ່. ດຽວມື້ນີ້ຂໍໂຕເມືອກ່ອນທຸກຄົນ. ດຽວຂໍໂຕລາໄປກ່ອນເດີຄລິບນີ້ນະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການໃນຄລິບຕໍ່ໄປເດີ. ດຽວຂໍໂຕລາໄປກ່ອນ ໄວ້ເຈີກັນຄລິບໜ້າ. ສະບາຍດີ ບາຍບາຍ.